ໂດຍສະບາຍດີທຸກຄົນ, ມີຫຼາຍໆຄົນເນາະ ອິນບັອກເຂົ້າມາ ບໍ່ວ່າຈະຄອມເມັນ ຫຼືວ່າອີ່ຫຍັງຕ່າງໆ ຫຼືວ່າສົ່ງຂໍ້ຄວາມມາຫາອາຈານເນາະ ວ່າເຮົາຮຽນພາສາເກົາຫຼີມາລະດັບໜຶ່ງແລ້ວ ແຕ່ວ່າຍັງຈື່ຄຳສັບບໍ່ໄດ້ ຫຼືເຮົາອ່ານໄດ້ຢູ່ ແຕ່ວ່າແປບໍ່ໄດ້ເນາະ. ໂຕນີ້ມີວິທີແກ້ຈັ່ງໃດເນາະທຸກຄົນ? ສຳລັບອາຈານເນາະທຸກຄົນ ກໍມີເທັກນິກໃນການຈື່ຄຳສັບສະເພາະໂຕຂອງອາຈານເນາະ. ອາຈານກໍເລີຍຢາກແຊໃຫ້ທຸກຄົນເບິ່ງວ່າ ມັນຊິໃຊ້ໄດ້ຜົນສຳລັບຜູ້ອື່ນບໍ່? ລັກສະນະແບບນີ້ເນາະທຸກຄົນ. ເຮົາມາເບິ່ງນຳກັນທຸກຄົນ. ອາຈານຊິຍົກຕົວຢ່າງຢູ່ໃນນີ້ເນາະ, ຕົວຢ່າງວິທີການຈື່ຄຳສັບຂອງອາຈານເດີ. ເຊິ່ງອາຈານກໍຈະຈື່ວ່າ ເຄວ ໂຕນີ້ເນາະທຸກຄົນ. ເຊິ່ງມັກມີຄວາມໝາຍວ່າການຮຽນ ຫຼື ການສຶກສາ, ເຊິ່ງສ່ວນຫຼາຍຈະເວົ້າເຖິງເລື່ອງກ່ຽວກັບການຮຽນເນາະທຸກຄົນ. ເຮົາມາເບິ່ງຕົວຢ່າງນຳກັນ. ເຄວຊິລ ເຄວຊິລ ກໍຄືເປັນໂຮງຮຽນເນາະທຸກຄົນ, ເປັນໂຮງຮຽນ. ຮັກກຽວ ຮັກກຽວ ກໍຄືເປັນໂຮງຮຽນເນາະທຸກຄົນ. ເຄວສາ ເຄວສາ ກໍຄືນາຍຄູ ຫຼືວ່າອາຈານ ຫຼືວ່າຜູ້ສິດສອນເນາະທຸກຄົນ. ເຄວຍຸກ ເຄວຍຸກ ກໍຄືມີຄວາມໝາຍວ່າການສຶກສາ. ສະນັ້ນທຸກຄົນ ວິທີການຈື່ຂອງອາຈານ ອາຈານກໍຈະຈື່ວ່າເຄວໂຕນີ້ເນາະທຸກຄົນ, ເຊິ່ງມັກມີຄວາມໝາຍໄປໃນທິດທາງຂອງເລື່ອງການຮຽນ ການສຶກສາ. ບໍ່ໝາຍເຖິງເລື່ອງການຮຽນ ການສຶກສາ ແຕ່ວ່າກໍໝາຍເຖິງຕົວຄົນ ຫຼື ໝາຍເຖິງສະຖານທີ່ໃນການຮຽນເນາະທຸກຄົນ. ສະນັ້ນວິທີການຈື່ຂອງອາຈານກໍຄືຈະຈື່ແບບນີ້ເນາະ. ເຄວ ກໍຄືໝາຍເຖິງເລື່ອງການສຶກສາ, ຊິລ ກໍຄືຫ້ອງ ກໍເລີຍກາຍເປັນຫ້ອງຮຽນ. ຮັກ ກໍຄືເປັນນັກຮຽນເນາະທຸກຄົນ. ຮັກແຊງ ຮັກກຽວ ກຽວ ກໍຄືເລື່ອງການຮຽນ ກໍຄືເປັນໂຮງຮຽນເນາະທຸກຄົນ. ເຄວສາ ສາ ກໍຄືໝາຍເຖິງຄົນເນາະທຸກຄົນ. ສະນັ້ນ ເຄວສາ ກໍຄືເປັນຜູ້ສິດສອນ ຜູ້ໃຫ້ການສຶກສາເນາະທຸກຄົນ. ເຄວຍຸກ ລັກສະນະແບບນີ້ເນາະ, ອາຈານກໍຈະຈື່ລັກສະນະແບບນີ້ເນາະທຸກຄົນ. ມັນມີຫຼາຍເນາະທຸກຄົນ ມີຫຼາຍ, ແຕ່ວ່າອາຈານຈະຍົກຕົວຢ່າງພຽງແຕ່ໂຕດຽວມາໃຫ້ເຮົາເບິ່ງເນາະ ວ່າວິທີການຈື່ຄຳສັບໃນພາສາເກົາຫຼີ ເຮົາຊິຈື່ຈັ່ງໃດ ຫຼື ເຮົາຊິທຳຄວາມເຂົ້າໃຈແບບໃດ ເຮົາຈຶ່ງຊິຈື່ໄດ້ນານເນາະທຸກຄົນ. ກໍຄືອັນນີ້ກໍຄືເປັນວິທີຈື່ຂອງອາຈານເນາະ. ຢ່າລືມກົດຕິດຕາມສູນພາສາເກົາຫຼີ SNK ເນາະ, ບໍ່ວ່າຈະເປັນເພຈ ຫຼືວ່າຢູທູບ ຫຼືວ່າຕິກຕັອກເນາະທຸກຄົນ. ເຈີກັນຄລິບໜ້າ, ບາຍບາຍ.